ບໍ່ຢ້ານດອກ. ເຈົ້າກິນຈັກເມັດລະ? ເມັດໜຶ່ງ. ກໍບໍ່ກິນສອງໂລດ. ໂອ້ຍ ຈັກໜ້ອຍລາວຊັອກແລ້ວບໍ່ຈ້ອຍເອີຍ. ຮະ? ໃຫ້ລາວຕາຍຊັອກແລ້ວ. ບໍ່ ທີ່ຈິງຢານີ້ຕ້ອງໃຫ້ກິນ ເຂົາໃຫ້ກິນມື້ລະສອງໃດ໋. ມື້ລະເມັດກໍພໍ. ມື້ລະເມັດເດີຈ້ອຍ ຈັກໜ້ອຍລາວກິນລາວຊັອກແຮງໜັກກວ່າລາວຊັອກວ່າໝູອີກເດ້. ເຂົາໃຫ້ກິນມື້ລະເມັດ ຍາມມື້ແລງກ່ອນນອນເທົ່ານັ້ນ. ເດ້ ເອີ ບັດມາກິນຍາມມື້ເຊົ້າ. ແມ່ນ ມັນເລີຍຢາກນອນ ບັດຢາມັນແບບວ່າກ່ອມປະສາດ. ຟັງແດ່ ນ້ອງດອຍເພິ່ນບອກນະ ເພິ່ນໃຫ້ກິນຍາມມື້ແລງຕອນຊິນອນ. ຕອນຊິນອນມັນເປັນຢາກ່ອມປະສາດ ກິນແລ້ວມັນກໍຢາກແນ່ນອນ. ເຈົ້າໄປກິນຍາມເຊົ້າໂລດໂຍ. ແຮງໝູບໜ້າເຂົ້າ ໝູບໜ້າເຂົ້າ ລະວັງເດ້. ບາດນີ້ມັນຢາກ ໄປຖິ້ມລູກລົງຕຽງນີ້ວະ ແຮງເດ້ອັນນີ້. ເຈົ້າກໍບໍ່ໃຫ້ຜົວເອົາລູກຊ່ອຍ ບໍ່ນ້ອງລອຍ? ເຈຽວເຂົ້າ. ເຈຽວຫຍັງໄປ? ເຈຽວເຂົ້າ. ເອົ້າ ເຈຽວແລ້ວມີກິນບໍ່? ມີແລ້ວ. ຄືວ່າບ່າວລາວຊື້ມາໃຫ້ມື້ຊືນນະ ໄດ້ທັງຂະໜົມ ໄດ້ທັງເຂົ້າ. ຂະໜົມກໍໄດ້ ເຂົ້າກໍໄດ້. ໂອ້ ຄຳວ່າບ່າວລາວບໍ່ຢູ່ນີ້ ບ່າວວຽງຖາມລາວຊິເວົ້າວ່າບໍ່ມີເດ້ ລາວຊິເວົ້າຊິຕົວະໄດ້ນາງລອຍ. ບໍ່ໄດ້ຕົວະເນາະ. ເອີ ໄດ້ອີ່ຫຼີ. ໄດ້ບໍ່? ໄດ້ບໍ່? ເອີ ເອົາໄດ້ ຕົວະບໍ່ໄດ້ແລ້ວ ມັນມີຫຼັກຖານຢູ່ ບ່າວລາວຢູ່ນີ້ບໍ່? ລາວບໍ່ໄດ້ຮູ້ຊ້ຳວ່າເຮົາເບິ່ງຄລິບ ບໍ່ເບິ່ງຄລິບ ລາວບໍ່ຈັກ. ນ້ອງເພັງຄືມາ ຄືເມື່ອກີ້ນີ້ຄືແລ່ນໄປພຸ້ນ ເປັນແນວໃດຄືມາ? ຈັກໜ້ອຍຕົກນະຮະ. ບໍ່ຈ້ອຍ. ຮະ? ມັນເພິ່ນເວົ້າ ເວົ້ານີ້ ເບິ່ງໂທລະສັບພໍ່ຈ້ອຍ. ເອົາກໍເບິ່ງນີ້ແຫຼະ ກໍຊິວ່າໄດ້ກໍເບິ່ງແດ່. ຂະໜາດໂທລະສັບມັນບໍ່ມີສັນຍານນັ້ນແທ້ໆ ຊຸມເຈົ້າຍັງບໍ່ມີເງິນເຕີມ. ໄປທາງນັ້ນບໍ່ມີສັນຍານ ໄປທາງນີ້ກໍບໍ່ມີສັນຍານ. ມື້ນີ້ລົມມັນພັດແຮງ ມັນບໍ່ມີສັນຍານ ມື້ໃໝ່ ໄປຫາເງິນ ໄປເສຍຄ່າໄຟອີກເນາະ. ໂອ້ຍ ເນາະ ນ້ອງບຸນມີ. ພໍ່ເພິ່ນວ່າຊິຊື້ໃຫ້ລູກຂໍໂທລະສັບ. ພໍ່ວ່າຊິຊື້ໂທລະສັບໃຫ້ລູກ. ພໍ່ເພິ່ນເວົ້າ ໂອ້ຍ ໄປໃສນັ້ນນະ? ລູກບໍ່ຢູ່ບ້ານ. ຫ້ວຍ ລູກກໍໄປ ໂອ້ຍ ໄປຈົນໝົດເຮືອນບາດນີ້. ເອົາໄມ້ ເອົາໄມ້ມາກ່ອນ ເອົາໄມ້ກ່ອນ ມາ. ເອົາໄປແລ້ວບາດ. ນ້ອງລອຍຄືໄປແບບນັ້ນ? ເອະ ເອະ. ລູກແອະ ບໍ່ເຫັນບໍ່? ຮະ? ຫາອີກ. ໄປໂລດ ຂ້ອຍຊິກິນເຂົ້າ. ນາງລອຍເລືອດແລ້ວບາດ. ມາເດີບາດ. ເປັນຫຍັງຄືເລືອດ? ຮະ? ຮະ? ແນວໃດແຊບຢູ່ບໍ່ນີ້ນະ? ຍັງບໍ່ຈີ້ ຍັງບໍ່ ໂອ້ຍ. ລອຍ ລອຍເຮັດເນາະ. ປ້າດ ໄປແລ້ວບໍ່? ເອົ້າ ຕາມຂ້ອຍ. ລອຍເອີຍ ລອຍເອົາໄມ້ມາໃຫ້ບ່າວລາວກ່ອນ ໄມ້ໃຫ້ບ່າວລາວ. ຕາມນ້ອງບຸນເພັງ. ໂອ້ຍ ໄປວຳໆເລີຍນ້ອງລອຍ ໄປວຳໆເລີຍ. ພາລູກມາເບິ່ງງົວບໍ່ນ້ອງລອຍ? ນັ່ງລົງນາງບຸນເພັງ ຖາມນີ້. ເບິ່ງບໍ່ ເຈົ້າ ຂ້ອຍຢາກເບິ່ງບໍ່? ເບິ່ງຫຍັງນີ້ນະ? ໂທລະສັບເຈົ້າ. ມັນບໍ່ມີສັນຍານຕອນນີ້ນະ. ເຮັດໃຫ້ມັນມີແມ້ ໂອ້ຍ ສັນຍານ. ໂອ້ ຖ້າຂ້ອຍເຮັດໄດ້ ຂ້ອຍເຮັດເອົາແລ້ວເນາະ. ໂອ້ຍ ຊ່າງເວົ້າແທ້. ຄືມານັ່ງຢູ່ພີ້ບະ? ລູກບໍ່ຢູ່. ລູກບໍ່ຢູ່ ເຮັດແນວໃດຈັ່ງໃຫ້ມັນຢູ່? ຈັກມັກນັ່ງແບບນີ້ບໍ່? ເອົາຕຽງມາພີ້ອັນໜຶ່ງ ມັນເບິດຍາມຝົນນະ ພໍໄດ້ນັ່ງ. ໃຜເອົາໄປ? ບໍ່ ເຈົ້າເອົາໄປກັບໃຜ? ໄປກັບລຸງ. ກັບລຸງ ລຸງຈະມາບໍ່? ໂດຍ. ເອີ ບຸນເພັງນັ່ງລົງຈະດີລູກ ຄືໄປນຸ່ງສົ້ງທາງປີ້ນໃຫ້ລູກນະ? ມັນນຸ່ງເອງ. ນຸ່ງເອງບໍ່? ບໍ່ຈັກທາງປີ້ນບໍ່? ທາງປີ້ນບໍ່? ແພ້ໆໆໆ. ໄຂ້ບໍ່? ບໍ່ສະບາຍບໍ່? ຄືວ່າແນວໃດ? ບຸນມີ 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 ພີ້ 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 ດຽວເບິ່ງປ້າລຸງພີ້. ເປັນຫຍັງຫັ້ນນະ? ເປັນຫຍັງຫັ້ນນະ? ຮະ? ເປັນຫຍັງຫັ້ນນະ? ບໍ່? ຮະ? ຫງຸດຫງິດ ອາລົມບໍ່ຈ່ອຍ ບຸນມີບໍ່? ອາລົມບໍ່ດີ. ອາລົມບໍ່ດີບໍ່? ເປັນແນວໃດຈັ່ງອາລົມບໍ່ດີນະ? ເດ້ ໝາເຈົ້າມາແລ້ວ ເຈົ້າວ່າຜົວເຈົ້າມາຈັ່ງ ເດ້ ໝາມາ ມັນບໍ່ໄດ້ໄປ. ມື້ນີ້ບໍ່ມີສັນຍານດອກນ້ອງຫຼອຍ ສັນຍານບໍ່ແຮງ. ສັນຍານບໍ່ແຮງບໍ່ມື້ນີ້? ມັນເບິ່ງບໍ່ໄດ້. ບ່າວຈ້ອຍເອົາໂທລະສັບໃຫ້ເບິ່ງໂດຍ ຢາກເບິ່ງບໍ່? ເອີ ໂອ້ຍ ມັນບໍ່ມີສັນຍານໃດ ມື້ນີ້ລົມພັດແຮງ ມັນເບິ່ງບໍ່ໄດ້. ຂ້ອຍເປີດກໍຍັງບໍ່ໄດ້ ມັນຕິດໆ. ຈັກໜ້ອຍຊິອັນເບິ່ງໂທລະສັບແລ້ວຊິບໍ່ຢາກເຮັດຫຍັງ ແຮງຊິອັນນັ້ນ. ຮະ? ເປັນຫຍັງ? ເອີ ຢ້ານວ່າແຮງຊິບໍ່ຢາກເຮັດວຽກເຮັດຫຍັງ. ລາວເບິ່ງເອື້ອຍລາວມື້ວານນີ້. ຮະ? ລາວເບິ່ງສາວພອນວິໄລເວົ້າກັບບ່າວນຸ່ງມື້ວານ. ບໍ່ ເຈົ້າຄິດນະ ເຫັນມີຄວາມຄິດເຫັນແນວໃດ ເອື້ອຍຈະເວົ້າຄືກັນກັບເພິ່ນ? ໃຜ? ສາວພອນວິໄລເວົ້າກັບບ່າວນຸ່ງ ເຈົ້າມີຄວາມຄິດເຫັນແນວໃດ? ບ່າວນຸ່ງເວົ້າ ເວົ້າ ເອື້ອຍຂ້ອຍເວົ້າ. ເວົ້າແນວໃດ? ເອີ ບັດນີ້ນະ ໃນຄວາມຄິດເຈົ້າ ເຈົ້າຄິດເຫັນແນວໃດ? ຂ້ອຍຄິດເຫັນບ່າວນຸ່ງໄຫ້. ບ່າວນຸ່ງໄຫ້. ໂດຍ ເອີ ແລ້ວເຈົ້າເສຍໃຈຢູ່ບໍ່? ຮະ? ເຈົ້າ ເສຍໃຈ. ເຈົ້ານະເສຍໃຈຢູ່ບໍ່ ເອື້ອຍເວົ້າ? ເສຍໃຈຢູ່ບໍ່? ຈັກຢູ່ບໍ່ເສຍໃຈ? ຮະ? ເອົາຕຽງມານັ່ງພີ້ບໍ່? ໂດຍ. ໄປຫາເອົາຕຽງມານັ່ງພີ້ເນາະ. ນ້ອງຫຼອຍໄປຮອດແລ້ວກໍໄປຫາມໂລດເຈົ້າ. ໄປ ແບກເດີກັບບຸນເພັງນະ ຄົນລະເບື້ອງ. ແບກແມ່ ຄັນຢາກເບິ່ງນະ. ເບິ່ງແນວໃດມັນ ມັນບໍ່ມີສັນຍານ. ເລື່ອງລອຍເດືອດແລ້ວ ບໍ່ໄດ້ມາ ຂ້ອຍບໍ່ໄດ້ມາມື້ດຽວກໍເດືອດ. ເປັນຫຍັງຄືເດືອດຮະ? ຮະ? ມັນບໍ່ມີສັນຍານ ຢາກເບິ່ງ. ຂ້ອຍຢາກເບິ່ງບ່າວນຸ່ງໄຫ້. ຢາກເບິ່ງບ່າວນຸ່ງໄຫ້. ຢາກເບິ່ງເຮັດຫຍັງ ເຈົ້າຄືບໍ່ໄຫ້ຊະ? ຂ້ອຍນີ້ບໍ່ໄຫ້. ແນວ ຂ້ອຍ ດຽວລາວມາຈັກໜ້ອຍເດີ ໃຫ້ລາວໄຫ້ໃຫ້ເບິ່ງ. ບ່າວນຸ່ງລາວຊິມາຢູ່. ເອີ ໃຫ້ ບ່າວນຸ່ງ ຊິມາຢູ່. ລາວວ່າຊິມາໃຫ້ນ້ອງຫຼອຍເບິ່ງ. ເອີ ເຈົ້າຢາກເບິ່ງເນາະ ບໍ່ຕ້ອງເບິ່ງໃນໂທລະສັບເນາະ. ເອີ ເອົາຂອງແທ້ໂລດ. ມັນວ່າອາໄກ ວ່າຫຍັງ? ຮະ? ເອື້ອຍຂ້ອຍວ່າ ປະຖ່າຍ ປະຖ່າຍ ບໍ່ມີເງິນ ບໍ່ມີຄຳ ຖ່າຍເຮັດຫຍັງ ບໍ່ມີເງິນ ບໍ່ມີຄຳ ເອົາ ມີແຕ່ຂອງກິນເອົາມາໃຫ້ ມີຂອງກິນໃຫ້ແດ່ ອັນນີ້ເງິນຄຳກໍບໍ່ມີ ຊິຖ່າຍເຮັດຫຍັງ ບໍ່ຖ່າຍ ບໍ່ຖ່າຍ. ເອື້ອຍຂ້ອຍເວົ້າແບບນັ້ນ. ເອື້ອຍຈະເວົ້າແບບນັ້ນ. ບໍ່ແມ່ນເຈົ້າບໍ່ເວົ້ານີ້ນະ? ໂອ້ຍ ຂ້ອຍບໍ່ໄດ້ເວົ້າ ຂ້ອຍບໍ່ໄດ້ເວົ້າເຈົ້າເດີ. ເຈົ້າບໍ່ໄດ້ຮ້າຍບໍ່? ໃຜມາຖ່າຍບໍ່ມີແນວໃຫ້ກະ? ບໍ່ ບໍ່ໄດ້ ຮ້າຍ. ຖ່າຍໂລດບໍ່? ຖ່າຍໂລດ. ຂ້ອຍບໍ່ໄດ້ວ່າ. ເອີ ລາວເວົ້າລັດໄວ້ກ່ອນນະ. ເອື້ອຍຂ້ອຍໄດ້ເວົ້າ. ເອື້ອຍຈະເວົ້າ ເຫັນແມ່ຕັ້ງໂທລະສັບ ເອົາລົງໃຫ້ ຂ້ອຍເວົ້າ ລົງມາກູໄປເຕະແລ້ວນີ້. ບໍ່ຕ້ອງເວົ້າໃດໆນະ ມື້ນັ້ນນະ. ນັ່ງຈະດີນະ ວ່າບໍ່ງາມເດ້ເຂົາວ່າ. ບໍ່ງາມ ຂ້ອຍໄປເອົາຕຽງຫັ້ນ. ເອົາ ຈັບກ້ອງໃຫ້ ຈັບກ້ອງນີ້ໄປຫາມຕຽງກັບບ່າວຈ້ອຍ ໄປ ຈັບມາ ຈັບມາພີ້. ບໍ່ວ່າດອກ ບ່າວລາວຫາມາໄດ້ແມ. ໃຜມານະ? ບ່າວນຸ່ງ ປິ່ນໜ້າມາໄດ້ແມ. ປິ່ນໜ້າມາ. ເຈົ້າຊິບອກລາວໄຫ້ໃຫ້ເບິ່ງບໍ່? ຮະ? ບໍ່ບອກບໍ່? ເຈົ້າຊິບອກແນວໃດຊັ້ນ? ແມ່ນບໍ່ ບ່າວນຸ່ງ? ໂຈນບຸກບ້ານນ້ອງຫຼອຍ. ໂຈນ ບຸກບ້ານນ້ອງຫຼອຍ ແລ້ວໃສ່ມຸ້ງໃໝ່. ໂຈນບໍ່ ນ້ອງເພັງ? ໂຈນໃສ່ມຸ້ງໃໝ່ ພີ່ນ້ອງເອີຍ. ໃສ່ປານນັ້ນບໍ່ໃຫ້ເອື້ອຍນ້ອງຫຼອຍປົບເນາະ. ແມ່ນບໍ່ນ້ອງຫຼອຍ? ບ່າວນຸ່ງ ນ້ອງຫຼອຍມີເລື່ອງຢາກຖາມເຈົ້າຢູ່ໃດ໋. ກຳລັງມີເລື່ອງຢູ່ເວົ້ານຳລາວບໍ່? ເອີ ຕອບຍາກຫຼືຕອບງ່າຍເນາະ? ຈັກແລ້ວ. ບໍ່ເພັງ ແມ່ນບໍ່? ແມ່ນບໍ່? ແມ່ເຈົ້າຢາກຖາມບ່າວນຸ່ງບໍ່? ຕັ້ງແຕ່ມື້ນັ້ນຫາກໍມາຫາ ບຸນເພັງບໍ່ໄດ້ອາບນ້ຳບໍ່ຈັກ ມື້ນີ້ຄືມຸມແທ້. ອາບແລ້ວ. ອາບ ຂ້ອຍສະຫົວ. ຄືມຸມແທ້ຊະ? ຈັກ. ຄືເຮັດໜ້າມຸມແທ້ມື້ນີ້ ຜູ້ຂ້າແຕ່ມັນຫຼິ້ນ ມຸມຄືແມ່ເນາະ ນ້ອງບຸນມີ ເຈົ້າລອງຖາມບ່າວນົງດູ. ເອົ້າ ເຈົ້າມີເລື່ອງຢາກຖາມລາວລະວະ? ເຈົ້າຢາກຖາມລາວເລື່ອງໃດ? ນ້ອງລອຍ ນອກແລ້ວບໍ່ຈອຍ ນອກແລ້ວ ບໍ່ນ້ອງເພງ ເຈົ້າມີເລື່ອງຫຍັງຢາກຖາມນະ ບໍ່ນ້ອງລອຍ? ເລື່ອງຫຍັງ? ບໍ່ນ້ອງຢູ່ພຸ້ນ ເຈົ້າຢູ່ຖາມພຸ້ນ. ໂອ້ ຖ້າລາວມາໃກ້ພຸ້ນບໍ່ ຈັ່ງຖາມ. ການທີ່ແປກໆ ແທ້ລອຍ ລະວັງເດີ ລະວັງນະ. ຂ້ອຍກິນຢາແລ້ວ ຂ້ອຍກິນເດ້ ຕອນນັ້ນຂ້ອຍກິນ ອັນນີ້ວັນສິນຂ້ອຍກິນ ກິນປະຈຳເລີຍ. ກິນປະຈຳເລີຍ. ກິນປະຈຳບໍ່ບັດນີ້ນະ? ບໍ່ແມ່ນວັນສິນກໍກິນບໍ່? ກິນໝົດ. ກິນທຸກວັນບໍ່? ແມ່ນບໍ່ນ້ອງບຸນເພັງ? ຖາມນ້ອງບຸນເພັງກັນ ນ້ອງບຸນເພັງ ແມ່ເຈົ້າກິນຢາຢູ່ບໍ່? ບໍ່. ຮະ ຕົວະ ເຮົາບໍ່ໄດ້ກິນ. ຂ້ອຍກິນແລ້ວ ມື້ເຊົ້ານີ້ຂ້ອຍຊິກິນອີກບໍ່? ອັນຢາເຮັດ ຂ້ອຍຊິເຮັດໄດ້ຫຍັງ? ຢາເຮັດຫຍັງຫັ້ນນະ? ບໍ່ ຢາມັນກລັອກ ເຮັດໃຫ້ໃຊ່. ຢ້ານຢາຊັອກບໍ່? ແມ່ນ. ຢາກະຊັອກບໍ່? ໂອ້ຍ ມັນຂຶ້ນແຮງເດີຢາ. ບໍ່ແມ່ນເຈົ້າບໍ່ຊັອກນະ? ຂ້ອຍແຫຼະຊັອກ ຢາຊັອກເອງ. ນ້ອງບຸນເພັງຄືວ່າບໍ່ໄດ້ກິນຊັ້ນ? ບຸນເພັງຊິກິນບໍ່? ບຸນເພັງ. ບໍ່ ນ້ອງບຸນເພັງວ່າເຈົ້າບໍ່ໄດ້ກິນ. ບໍ່ກິນ ບຸນເພັງໄປຫຼິ້ນ. ອໍ ຂ້ອຍນີ້ຂ້ອຍໄປຕັດອັນໃດ ເພື່ອນອ້າຍພໍ່ນົກນັ້ນ ຂ້ອຍຕັດຕອກ ເກືອບລືມປູ. ເຈົ້າເວົ້າ ເວົ້າຫຍັງເກາະ? ເວົ້າໃໝ່. ຈຸລຸມປຶ ຈຸລຸມປຶ ເວົ້າໄປຫຍັງຈຸລຸມປຶນະ? ຈັກຕອກບໍ່? ຕອກ ຕອກ ຕອກມັດເຂົ້າ. ຈັກ ໂດຍ ສະບາຍດີທາງໝໍນົງ. ຕອກມັດເຂົ້າ ຕອກມັດເຂົ້ານະ ເພິ່ນເອີ້ນຈຸລຸມປຶບໍ່? ແມ່ນ ແມ່ນບໍ່ໝໍນົງ? ແມ່ນ. ສະບາຍດີເອື້ອຍລອຍ. ສະບາຍດີ. ໂດຍ ສະບາຍດີ. ເຈົ້າມີເລື່ອງຫຍັງຢາກຖາມໝໍນົງ? ໝໍນົງ ກໍຊິຖາມເຈົ້າ. ຖາມວ່າຈັ່ງໃດ? ເອົາ ມີເລື່ອງຫຍັງນ້ອຍ?